ບາຍດີ, ດາວມີໄຊ ຜາຈັນສິດທິ ມິສແກຣນລາວປະຈຳປີ 2021. ມີຄວາມຮູ້ສຶກເປັນກຽດ ແລະ ກະດີໃຈທີ່ທາງ NB ມິສແກຣນລາວເລັງເຫັນສັກກະຍະພາບໃນຕົວຂອງນ້ອງ ແລະ ໃຫ້ນ້ອງໄປເອກອ້າງຄວາມເປັນລາວໃນເວທີລະດັບສາກົນ ກໍຄື ມິສແກຣນອິນເຕີເນຊັນແນລ. ສຳລັບການຮ່ວມກິດຈະກຳກະຊິມີຢູ່ສອງປະເພດ ກໍຄືກິດຈະກຳທາງບົກ ແລະ ກະທາງນ້ຳ ເຊັ່ນຂີ່ບານານາໂບດ ແລະ ກະຊິບລາຍ. ສາວງາມທີ່ຮ່ວມເຂົ້າປະກວດໃນມິສແກຣນອິນເຕີເນຊັນແນລ ກະຊິມີຈາກສາວງາມຈາກ 60 ປະເທດ ຖືໄດ້ວ່າຈາກທົ່ວໂລກເລີຍ. ຮອບການປະກວດກະຊິມີພຣີລິມ, ໄຟນໍ ແລະ ກະຊຸດລອຍນ້ຳ ແລະ ກະຊຸດປະຈຳຊາດ. ສຳລັບຊຸດປະຈຳຊາດທີ່ນ້ອງສວມໃສ່ກໍຄືຊຸດຕຳໝາກຫຸ່ງ ທີ່ສື່ເຖິງວັດທະນະທຳການກິນຄວາມເປັນລາວ. ສຳລັບເອກະລັກ ແລະ ວັດທະນະທຳທີ່ນ້ອງໄດ້ນຳໄປເອກອ້າງໃຫ້ສາວງາມຈາກ 60 ປະເທດ ແລະ ກະຊາວທົ່ວໂລກໄດ້ຮັບຮູ້ກໍຄື ການນົບໄຫວ້, ການກ່າວທັກທາຍສະບາຍດີ ແລະ ກະອີກຢ່າງໜຶ່ງຄື ຊຸດທີ່ນ້ອງສວມໃສ່ກໍຄືຊຸດຜ້າຝ້າຍລາວ. ໂດຍສຳລັບສາວໆຄົນໃດທີ່ມີຄວາມໝັ້ນໃຈ, ມີຄວາມກ້າສະແດງອອກ, ຢາກເຊີນຊວນໃຫ້ມາຮ່ວມເປັນຄອບຄົວດຽວກັນ. ເຊິ່ງພວກເຮົາເປີດຮັບສະໝັກຕັ້ງແຕ່ມື້ນີ້ຈົນເຖິງວັນທີ 10 ກໍລະກົດ. ສຳລັບມື້ອໍດິຊັນແມ່ນເລີ່ມວັນທີ 10 ກໍລະກົດ ນະໂຮງແຮມຄາວພລາຊາ ເວລາ 9 ໂມງ ຫາ 6 ໂມງແລງເປັນຕົ້ນໄປ. ພິເສດສຳລັບແຟນໆນາງງາມ, ປີນີ້ຈະມີທັອບ 10 ມິສແກຣນໄທແລນ ພ້ອມດ້ວຍຄຸນນະວັດ ອິດສະຫຼະໄກສຣີ ເດີນທາງມາຮ່ວມເປີດໂຕມົງກຸດ ແລະ ເປີດໂຕນາງສາວ ໃນວັນທີ 19 ກໍລະກົດ 2022 ທີ່ຫໍປະຊຸມແຫ່ງຊາດ. ສ່ວນລາຍລະອຽດການເຂົ້າຮ່ວມງານແມ່ນສາມາດຕິດຕາມໄດ້ຢູ່ທີ່ເພຈມິສແກຣນລາວ. ແລ້ວພົບກັນເດີ້ທຸກຄົນ.